ສະບາຍດີ, ຂ້າພະເຈົ້າ ທ້າວ ວິລະກອນ ທຳວົງສາ, ນັກສຶກສາສະຖາບັນເຕັກໂນໂລຊີສຸດສະກະ ປີ 4 ສາຂາການສື່ສານຂໍ້ມູນ ແລະ ລະບົບເຄືອຂ່າຍຄອມພິວເຕີ. ຫຼິ້ນກິລານີ້ຢູ່ແລ້ວ ຕັ້ງແຕ່ມັດທະຍົມມາ ກໍເປັນທີມໂຮງຮຽນ, ຕິດທີມໂຮງຮຽນມາແຕ່ໃດມາ. ພວກເຮົາເລີ່ມຊ້ອມກັນແຕ່ 2 ອາທິດກ່ອນເນາະ, ກໍເລີ່ມຊ້ອມມາ, ຊ້ອມມາ, ຊ້ອມມາ ຈົນເຖິງອາທິດນີ້ ກະໃກ້ເຂົ້າມາແລ້ວກັບການແຂ່ງຂັນກິລາມະຫາໄລ. ອຸປະສັກຂອງການມາຊ້ອມກິລາບານຄັ້ງນີ້ກໍຄືອາກາດຮ້ອນຫຼາຍ, ເພາະວ່າຊ່ວງນີ້ເປັນຍາມຮ້ອນ ແລ້ວກະຮູ້ສຶກວ່າອາກາດຮ້ອນໆ. ສິ່ງທີ່ໄດ້ຮັບໃນການມາຊ້ອມໃນຄັ້ງນີ້ກໍຄືປະສົບການ, ປະສົບການເລີຍ, ເພາະວ່າມັນເປັນກິລາລະດັບຊາດເລີຍກໍວ່າໄດ້, ເພາະວ່າຫຼາຍໆໂຮງຮຽນມາແຂ່ງກັນ. ຖືວ່າກໍຄາດຫວັງຫຼາຍເຕີບເນາະ, ຫວັງວ່າພວກເຮົາຊິນຳໄຊຊະນະມາສູ່ສະຖາບັນເຕັກໂນໂລຊີສຸດສະກະຂອງພວກເຮົາໄດ້. ຢາກໃຫ້ທຸກຄົນມາເຊຍ ແລະກະໃຫ້ກຳລັງໃຈພວກເຮົາຫຼາຍໆເດີ, ນັກກິລາບານສົ່ງສະຖາບັນເຕັກໂນໂລຊີສຸດສະກະ. ຂໍຂອບໃຈ.